ແຄມຂອງເດີ ມື້ນີ້ເດີ ມາຍ່າງຫາດກາຢູ່ແຄມຂອງ. ນັກທ່ອງທ່ຽວມາແຕ່ຕ່າງປະເທດຫຼາຍໆ. ມັນດື້ ລະວັງເດີ ເຂົາຊິຖອຍລົດນະ. ຕາເວັນຕົກ. ເຂົາເຈົ້າລົງອັນລົດເມຢູ່ຫັ້ນເດ້ ລົດເມມາສົ່ງຢູ່ຫັ້ນ ແລ້ວກໍລົງຢູ່ຫັ້ນຍ່າງມາ. ຄິດວ່າຫຼາຍແຕ່ຢູ່. ຍ່າງໄປຊິວ່າໄດ້ ຍ່າງໄປໄດ້ ໄດ້ບໍ່ ອອກມາ. ມີໂຮງແຮມເປີດໃໝ່ ເຂົາເຈົ້າຊິສ້າງໂຮງແຮມບໍ່ເນາະ ຢູ່ເທິງເຮັດເປັນຊັ້ນດາດຟ້າ ແນມລົງມາແລ້ວຫຼຽວເຫັນບ່ອນເຂົາເຈົ້າມາຢູ່ເດີນເລີຍ. ເບິ່ງນັກທ່ອງທ່ຽວກໍຫຼາຍ ທ່ອງທ່ຽວຈະມາຈາກຈີນ ມາຈາກ ມານັ່ງຊົມຕາເວັນຕົກ. ຕາເວັນຊິຕົກດິນແລ້ວ ຍັງເຄິ່ງດຽວ. ມື້ດຽວນະ ຄົນເຕັມເລີຍ. ຕາເວັນຕົກດິນແລ້ວ ຕາເວັນ. ນີ້ເນາະ. ແມ່ນ ເຄີຍເຫັນ ສຸ່ມໃສ່ໄກ່ ແຕ່ວ່າເປັນ ດອກໄຟ ໃສ່ດອກໄຟຟ້າ. ແລ້ວຈອດສອງຂ້າງໆແລ້ວບັດນີ້. ເອົ້າ ບາງກີ້ບໍ່ມີລົດຈອດ ບໍ່ມີບ່ອນຈອດເນາະ ລົດຫຼາຍອີ່ຫຼີ ລົດຫຼາຍແຮງນະ. ເມື່ອກີ້ເຂົາເຈົ້າຈອດແຕ່ຟາກດຽວ ຟາກນັ້ນບໍ່ມີຄົນຈອດ ດຽວນີ້ຈອດເຕັມເລີຍບັດນີ້. ລົດບໍ່ຫຼາຍປານໃດ. ນີ້ລົດເມທ່ອງທ່ຽວສອງຄັນມາຈອດນີ້ ຂ້າງໜ້າອີກ. ແມ່ ຢູ່ນີ້ກໍງາມເດ້ ອັນຕະຫຼາດນາການີ້. ເຂົາເຈົ້າເປີດເປັນຮ້ານອາຫານນະ ຢູ່ລຸ່ມນີ້. ຍ່າງມາເບິ່ງນີ້ໜ້ອຍໜຶ່ງກ່ອນ. ບໍ່ງາມແຕ່ຖັງຂີ້ເຫຍື້ອ ຕັ້ງບ່ອນຖ່າຍຮູບຄັກແທ້. ຍ່າງບໍ່? ຍ່າງໄດ້ຫວາ? ງາມ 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 ດອກໄຟງາມ. ຄົນຈີນ ກຸ່ມນັກທ່ອງທ່ຽວຄົນຈີນ.